ທຸກຄົນເຄີຍໄດ້ຍິນຄຳນີ້ບໍ່? ໃຜຄຸມນ້ຳມັນ, ຄົນນັ້ນຄຸມໂລກ. ແຕ່ເຊື່ອບໍ່ວ່າ ປະເທດທີ່ມີນ້ຳມັນຫຼາຍທີ່ສຸດໃນໂລກ ພັດບໍ່ແມ່ນປະເທດມະຫາອຳນາດຄືອາເມລິກາ ຫຼື ຣັດເຊຍ, ແຕ່ພັດເປັນປະເທດທີ່ຄົນໃນຊາດກຳລັງອຶດຫິວ ແລະ ທຸກຍາກທີ່ສຸດ. ມື້ນີ້ຫາມາເລົ່າຈະພາບັນດາທ່ານໄປເປີດຄັງມະຫາສະໝຸດຄຳດຳ ຫ້າອັນດັບຂອງໂລກ. ອັນດັບ 5 ອີຣັກ, ດິນແດນທີ່ເຕັມໄປດ້ວຍກິ່ນອາຍຂອງສົງຄາມ, ແຕ່ໃຕ້ດິນຂອງພວກເຂົາເຊື່ອງຄັງນ້ຳມັນໄວ້ເຖິງ 145 ຕື້ບາເຣວ. ມັນປຽບສະເໝືອນຍັກໃຫຍ່ທີ່ກຳລັງຫຼັບໄຫຼ, ລໍຖ້າມື້ຕື່ນຂຶ້ນມາ ພ້ອມທວງບັນລັງ. ອັນດັບ 4 ແຄນາດາ. ລືມພາບທະເລຊາຍຮ້ອນໆໄປໄດ້ເລີຍ, ເພາະມະຫາສະໝຸດຄຳດຳ 170 ຕື້ບາເຣວຂອງປະເທດນີ້ ມັນຖືກແຊ່ແຂງຝັງຢູ່ກ້ອງຊັ້ນຫິມະ, ເຊິ່ງຕ້ອງໃຊ້ເຕັກໂນໂລຢີລະດັບເທບເທົ່ານັ້ນ ຈຶ່ງຈະສາມາດດຶງພວກມັນຂຶ້ນມາໄດ້. ອັນດັບ 3 ອີຣານ. ປະເທດນີ້ມີນ້ຳມັນເຖິງ 208 ຕື້ບາເຣວ, ແຕ່ໜ້າເຈັບໃຈແທນ ທີ່ພວກເຂົາຖືກມະຫາອຳນາດລັອກກະແຈ ຫຼືວ່າຂວ້ຳບາດມາຫຼາຍສິບປີ. ມີຂອງດີແຕ່ຂາຍຍາກ, ເຮັດໃຫ້ເສດຖະກິດໄປບໍ່ສຸດຈັກເທື່ອ. ອັນດັບ 2 ຊາອຸດີອາຣາເບຍ. ນີ້ຄືສູດໂກງຂອງໂລກໃບນີ້ແທ້ໆ, ດ້ວຍຄັງສຳຮອງ 267 ຕື້ບາເຣວ, ບວກກັບນ້ຳມັນທີ່ຂຸດງ່າຍ ແລະ ກໍຕົ້ນທຶນໂຄດຕ່ຳ, ມັນຈຶ່ງເນລະມິດດິນຊາຍທີ່ແຫ້ງແລ້ງໃຫ້ກາຍເປັນມະຫານະຄອນເສດຖີທີ່ລ່ຳລວຍລົ້ນຟ້າໃນທຸກມື້ນີ້. ແລະ ອັນດັບ 1 ເວເນຊູເອລາ. ປະເທດນີ້ມີນ້ຳມັນຫຼາຍກວ່າ 300 ຕື້ບາເຣວ, ຫຼາຍກວ່າຊາອຸດີອາຣາເບຍດ້ວຍຊ້ຳ. ແຕ່ທຸກມື້ນີ້ປະຊາຊົນຂອງປະເທດເຂົາຕ້ອງໄດ້ເອົາເງິນເປັນກະສອບໄປຊື້ໄຂ່ພຽງໜ່ວຍດຽວ, ຍ້ອນນັກການເມືອງທີ່ສໍ້ລາດບັງຫຼວງ, ຍ້ອນການບໍລິຫານທີ່ຜິດພາດ ແລະ ຍ້ອນການຂວ້ຳບາດຈາກປະເທດມະຫາອຳນາດ, ເຮັດໃຫ້ບໍ່ຄຳດຳ ຫຼືວ່າບໍ່ນ້ຳມັນຂອງເຂົາເຈົ້າ ທີ່ຄວນຈະຊ່ວຍຊາດໃຫ້ຈະເລີນ ກາຍເປັນຄຳສາບທີ່ທຳລາຍປະເທດຊາດຈົນຍ່ອຍຍັບ. ເຫັນບໍ່ວ່າຕໍ່ໃຫ້ຊັບພະຍາກອນລົ້ນຟ້າປານໃດກໍຕາມ, ແຕ່ຖ້າຄົນໃຊ້ບໍ່ເປັນ, ມັນກໍຈະໄຮ້ຄ່າ. ແລະ ສົມມຸດວ່າຖ້າເປັນປະເທດເຮົາເດ, ມີບໍ່ນ້ຳມັນໃຫຍ່ຂະໜາດນີ້, ຄົນຄິດວ່າຈະອອກມາເປັນໃນຮູບແບບໃດ?